າບທັກທາຍສະບາຍດີ ແລະ ສະຫວັດດີເດີເນາະ ພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງວິ ນ້ອງວິວ Channel ອີກແລ້ວພີ່ນ້ອງເອີຍ. ມາພົບມາພໍ້ກັນມື້ນີ້ຢູ່ທາງເຮືອນທາງຊານຂອງແມ່ນ້ອງວິພີ່ນ້ອງເອີຍ. ຕອນນີ້ຫຼັງຈາກທີ່ເຮົາຊ່ອຍງານບຸນໄອ້ແຈກເຂົ້າຫາເອື້ອຍບ່າວວຽງເນາະພີ່ນ້ອງເນາະ ເຮົາເຮັດຮຽບຮ້ອຍແລ້ວພີ່ນ້ອງເນາະ. ບັດນີ້ກະມື້ແລງກະຊິມີການຄົບງັນກັນພີ່ນ້ອງເອີຍ ແລ້ວກະມື້ອື່ນເຊົ້າກະຊິເປັນມື້ຕັກບາດຢາດນ້ຳເນາະພີ່ນ້ອງເນາະ. ແລ້ວກະບັດນີ້ຊ່ອຍວຽກເລື່ອງເຮັດຢູ່ເຮັດກິນ ຍໍເຂົ້າຍໍນ້ຳແຂກຄົນຮຽບຮ້ອຍແລ້ວພີ່ນ້ອງເນາະ. ບັດນີ້ກະເປັນຕອນຍາມແລງໆ ພີ່ນ້ອງເອີຍ ຕອນປະມານ 5-6 ໂມງແຫຼະພີ່ນ້ອງເອີຍ. ແລ້ວກະແມ່ນ້ອງວິກະຊິຕຽມຕົວໄປມູໄປທານສາກ່ອນພີ່ນ້ອງເອີຍເນາະ. ຍັງບໍ່ທັນໄດ້ມູຢູ່ພີ່ນ້ອງເອີຍມື້ນີ້ນະ. ດຽວເຮົາຊິໄປມູນຳກັນເນາະພີ່ນ້ອງເນາະ. ແມ່ນ້ອງວິຊິແຕ່ງເຄື່ອງໄວ້ກ່ອນເນາະ. ເອົາອັນນີ້ກ່ອນ ເອົາໝອນກ່ອນພີ່ນ້ອງເອີຍ. ແມ່ນ້ອງວິຍັດເອງເດີພີ່ນ້ອງເອີຍ. ໝອນເນາະ ຍັດໄວ້ ໝອນເຮົາຍັດໄວ້ແບບນີ້ພີ່ນ້ອງ ໄວ້ໄປມູໄປທານ ຫຼືວ່າໄປຊ່ອຍງານລົງງານລອງເນາະພີ່ນ້ອງເນາະ. ເຮົາຍັດໄວ້ ແລ້ວກະແບບມີງານມູບຸນ ຫຼືວ່າໄປຊ່ອຍທາງຝ່າຍຍິງ ຫຼືວ່າອັນທີ່ເພິ່ນກິນລອງໝູ່ຄູ່ເນາະພີ່ນ້ອງ ໄປຊ່ອຍພີ່ນ້ອງເອີຍ. ຕຽມເຄື່ອງໄປມູກ່ອນພີ່ນ້ອງເອີຍ. ແລ້ວກະຍັດໄວ້ເອງເພາະ ອັນຍັດຈາກນວນງິ້ວແຫຼະພີ່ນ້ອງເອີຍ. ເພາະວ່າຕົ້ນງິ້ວນຳບ້ານເຮົານີ້ມັນກະຍັງພໍຫາໄດ້ຢູ່ເນາະພີ່ນ້ອງເນາະ. ເຮົາກະຍັດໄວ້ ຍັດເສື່ອຍັດໝອນມ້ຽນ ພໍໄດ້ຊ່ອຍໝູ່ແບບຊີ້ແຫຼະພີ່ນ້ອງເອີຍ. ແຕ່ລະປີ ແຕ່ລະປີກະ ບ່ອນໃກ້ບ່ອນຖັດເຮົາກະໄປຊ່ອຍໝອນ. ຊິມັດທຽນມັດດອກໄມ້ກ່ອນພີ່ນ້ອງເອີຍ ເພື່ອໃຫ້ໝູ່ຈະໄດ້ຮອດຈະໄດ້ເຖິງຜູ້ລ່ວງລັບໄປເນາະພີ່ນ້ອງເນາະ. ມື້ນີ້ກະຈະມີເຂົ້າສານພີ່ນ້ອງເອີຍ ນຳຂັນນີ້ກະຈະມີເຂົ້າສານ ແລ້ວກະມີທຽນດອກໄມ້ ແລ້ວກະປັດໄຈແຫຼະພີ່ນ້ອງເອີຍ. ປັດໄຈກະແລ້ວແຕ່ເຮົາຊິໃສ່ເນາະພີ່ນ້ອງເນາະ ອີງຕາມ ແມ່ນ້ອງວິຊ່ອຍ 100,000 ກີບພີ່ນ້ອງເອີຍ. ໝູທານນຳກັນເນາະພີ່ນ້ອງ ໝູຄຳມີພີ່ນ້ອງເອີຍ. ເອົາລະພີ່ນ້ອງເນາະ ດຽວໄປພົບໄປພໍ້ກັນທາງງານພຸ້ນເດີເນາະພີ່ນ້ອງເນາະ ບັດນີ້ເນາະ. ພີ່ນ້ອງເອີຍ ຢູ່ໜ້າບ້ານ ໜ້າເຮືອນແມ່ນ້ອງວິເອງພີ່ນ້ອງເອີຍ. ພຸ້ນນະ ປ້າ ຄົນຂາຍລາບມາຮອດໜ້າບ້ານ ໜ້າບ້ານແມ່ນ້ອງວິເລີຍພຸ້ນນະພີ່ນ້ອງເອີຍ. ພຸ້ນ ໂອ້ ຂາຍມາຮອດໜ້າເຮືອນເລີຍ. ນີ້ກະໜ້າວັດ ຂາຍຕໍ່ເລີຍ ຮອດເຮືອນເລີຍພຸ້ນ ເຮືອນປ້າຢູ່ທາງພຸ້ນເນາະພີ່ນ້ອງ. ຢາກໄດ້ຫຍັງນ້ອງວິຕີນີ້ ເຮີ ດຶງ ໃສ່ໆ ເອົາຫຍັງໄປ ຢາກໄດ້ຫຍັງດຽວນີ້ນະ ຫຶ ໄດ້ຫຍັງ ໝາກໄມ້ໝາກຕອກ ຢາກໄດ້ຫຍັງດຽວນີ້ນະ ດຶງແມ່ມາຢູ່ ນີ້ ມີແຂ້ວກິນບໍ່? ໝາກໄມ້ໂລນັ້ນໄດ໋ ໝາກສົມ ອັນໃດ 15 ໂຕໃດ 15 ເປັນອັນໃດ ມັນສົມບໍ່? ນະ ຄືຊິ ມັນສົມທາງປາກເຊເຮົາເອງບໍ່? ສົມອັນໃດຄະ? ສົມອັນນັ້ນ ມັນເປັນວັງວຽງແດ່ ສົມມາແຕ່ວຽງ. ໂອ້ ສົມວັງວຽງ ຕິ ເອົາດູຊະ ອັນນີ້ເອົາ ເອີລະ ເອົາໂລໜຶ່ງອະ. ຕະລູດຍັງບໍ່ມາ ພຸ້ນນະ ພຸ້ນນະ ຍົກເລີກບໍ່? ໂອ້ ນານ ບໍ່ໄດ້ຂີ່ຊ້ຳລູກຫຼ້າ ເພິ່ນຍົກເລີກແລ້ວຕະລູດນະ. ອໍ ແມ່ນບໍ່? ເອົາໃສ່ອີກໂລໜຶ່ງໂລດຊະ ເອົາໄປສອງໄປເລີຍນະ. ໂດຍ ເອົາຢາກໄດ້ກໍເອົາແຫຼະລູກ. ດຽວຈະໃຫ້ເພິ່ນໄປເອົາໃຫ້ລູກ ເອົາແບບສີຫ່ຽວໆນຳແດ່ 2 ໂລ ຕື່ມແຖມນຳແດ່ ເອົາໄປອີກລະວະ. ຕື່ມ ດຽວໃຫ້ເພິ່ນໄປເອົາໃຫ້ລູກ ເອົາຈຸກໜຶ່ງ. ໄປເດີ. ຫິ້ວໃຫ້ໄດ້. ໄປ ໄປ ຮະ ໄປ ໄປ ໄປເຮືອນຍ່າພຸ້ນ ໄປ ໄປຍ່າງໄປ ໂອ້ຍ ໄປເຮືອນຍ່າກ່ອນຈັ່ງກິນ ໄປພຸ້ນ ພຸ້ນ ແມ່ ເອົ້າ ຢາກຄົນລະແບບເບາະ ແມ່ຢາກ ໄປໝູ່ກ່ອນລູກເອີຍ. ພຸ້ນ ໄປທາງໃນພຸ້ນ ໄປ ຫິ້ວໃຫ້ຮອດເດີ. ໃຜບອກຢາກກິນມັນ ຫິ້ວໃຫ້ຮອດ. ອໍ ບັກລູດເພິ່ນເມືອແລ້ວລູກເອີຍ ບັກລູດເພິ່ນເມືອແລ້ວ. ອ້າວ ຂາຍຂອງ ຂາຍຂອງ ນີ້ ນີ້ຫັ້ນເນາະ ແມ່ຄ້າ. ໄປ ໄປ ໄປ. ໂຊນນີ້ກໍຊິມີແຕ່ກຸ້ງປູປາອະໄລພີ່ນ້ອງເອີຍ ທາງນີ້ ຍ່າງ ຍ່າງໄປ ຍ່າງພຸ້ນໄປ ຍ່າງໝູ່ໄປ. ໝານບໍ່? ຢ້ຽມບໍ່? ໝານຢ້ຽມບໍ່? ໄດ້ຢູ່ບໍ່? ໂອເຄ ໄປ ໄປໝູ່ບຸນກັນເດີ. ໄປ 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 ໄປຍ່າງໄປລູກ ໄປຍ່າງໄປ ໄປຍ່າງກໍໄປຍ່າງ. ເອົາ ຢູ່ນີ້ມັນບໍ່ໄດ້ກິນເດ້ຢູ່ນີ້. ໄປ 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 ຍ່າງໄປ ໄປ. ບິວຕີ້ກະ ບິວຕີ້ກະບໍ່ຈັກທາງຍ່າງ. ໄປ ໄປ ຍ່າງມາພີ້ລູກ ມາໝູ່ກ່ອນ. ບໍ່ ຕາຕູ້ໃຫຍ່ກໍມາແລ້ວ ບິວຕີ້ ເບິ່ງແດ່ຜູ້ ຕູ້ໃຫຍ່ກໍມາແລ້ວຜູ້ ທຳຊີພອນທາງຜູ້. ຊື້ໝາກສົ້ມພ້ອມ. ຕົກແທ້. ແຕ່ວ່າຄົນມາຂາຍເນາະ ຈົນຕໍ່ຈອດກັນ ປູ້ ຈົນຮອດທາງໃຫຍ່ເລີຍ. ໄປ ພີ່ນ້ອງເອີຍ ໝູ່ບຸນໝູ່ກ່ອນ ເອົາ ໜຶ່ງກອງບຸນໜຶ່ງກອງ. ຮະ ເອົາກ່ອນເດີເຮີ້ຍ ໝາກໄມ້ ໄມ້ໝາກສົ້ມແລ້ວ ກິນພໍຄົນເຖົ້າຊື່ນກິນຕານອນ. ສາທຸເນາະ ໄວ້ໃຫ້ຄົນເຖົ້າ. ເຮີ້ຍ ເອົາລະ ເອົາ ສ່ຽງໂລໜຶ່ງ ບອນໜ່ວຍໜຶ່ງ ຂໍຮອດໃຫ້ເຖິງ. ສາທຸເນາະ ຫາ ຍເຈັບຫາຍໄຂ້ ຫາຍພະຍາດໂລຄາ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ຄິດແລ້ວ ອາຍຸດີມີແຮງເບິດສ່ຳນີ້ແຫຼະເນາະ. ເອົາ ເບິດສ່ຳນັ້ນແລ້ວ ເອີ ມັນຍືນ ມັນຍືນເດ້. ພະຍາຍາມມາຂັງນີ້ ມັນລົມ ມັນລົມ ເນາະເອີຍ. ມື້ນີ້ຄືໜາວເຮີ້ຍບໍ່? ຍັງພະຍາຍາມ ພະຍາຍາມຂັງ ອັນຂັງບ່ອນເຂົາ ອັນ ເປັນແມ່ສາວແກ້ວບ້ານເຮົານະພີ່ນ້ອງເອີຍ. ນະ ຖ້າໝູ່ບໍ່ໄດ້ເພິ່ນກໍຍັງເອົາມາຄືນອີກອັນນີ້ເນາະ. ຢູ່ຫັ້ນ ຢູ່ຫັ້ນແລ້ວ ຕິ ໃຫ້ເພິ່ນເວົ້າວ່າທານມື້ເຊົ້າໄຫຼເຂົ້າມື້ແລງນີ້ແນ່ເນາະ. ເອົາ ວິວ ຈັກແລ້ວ ເຮົາກໍຊື້ກໍຍັງບໍ່ທັນໄດ້ຊີມຄືກັນເດ້. ຈັກຊິໜ່ວຍເນົ່າໜ່ວຍຫຍັງນະ ໃຫ້ແມ່ຄ້າເຂົາເກັບໃຫ້ເລີຍເດ້ລູກ. ຊິໄປເວົ້າວ່າສີ່ໄດ໋ ເຮົາໂລ 15 ແຫຼະ ເຮົາຊື້ 2 ໂລ ໂລ 3. ໂອ້ຍ ບໍ່ໄດ້ເອົາແນ່ເນາະ ຈັກວ່າ ຈັກຊິ ໂຍ ກໍຊິ ອັນທີ່ວ່າຊື້ມາຊື່ນກິນຕານອນບໍ່ ກໍຊິສົ້ມເຕີບຫັ້ນແຫຼະ. ບໍ່ໄດ້ລົງວັດລົງວາ ປັນກັນເດີ. ແຕ່ງຊື່ແລ້ວເນາະ. ຊ່າງບໍ່ມາຂໍແຕ່ບໍ່ທັນຕາຍພຸ້ນ. ບໍ່ໄດ້ຂໍແລ້ວ ຂ້ອຍຊິຈັກວ່າເພິ່ນຕຳນີ້. ອັນນີ້ກໍໄປຂໍນຳລາວກ່ອນ ໄປປູກໄປເລີຍ. ເອົ້າ ຖ້າໄດ້ກິນກໍນ້ຳລາຍແຕກເດ້. ກິນຢູ່ບໍ່? ຫວານກາງໆເນາະ ພໍດີນັ້ນ ພໍດີກິນ. ໝາກນ້ອຍນັ້ນຫວານແບບນັ້ນບໍ່? ແມ່ນ ແມ່ນ ເປັນໝາກກ້ຽງບ້ານເຮົາອັນນີ້ນະ ເພິ່ນວ່າ ບໍ່ໄດ້ແມ່ນສົ່ງຈາກປະເທດໄທ ເພິ່ນວ່າເປັນໝາກກ້ຽງອັນນີ້ເຮົາ ເພິ່ນວ່າ ມັນຢູ່ອັນຂອງລາວ ຄົນລາວເຮົາເອງ ເພິ່ນວ່າ ຂອງ ເພິ່ນເອີ້ນວ່າໝາກກ້ຽງວຽງຈັນ. ແມ່ນໆ ໝາກກ້ຽງວຽງຈັນ ເພິ່ນວ່ານະ. ກໍເອົາໄວ້ກໍໄວ້ໃສ່ພາເຂົ້າ ມີຢູ່ບໍ່? ນີ້ແຫຼະ ນີ້ນະ ອັນນີ້ ຮະ ມີກິນຂອງມິວ. ໂອ້ຍ ເອື້ອຍກິນນຳ ເພິ່ນວ່າຢາກກິນອັນນີ້ຂອງເພິ່ນນະ. ນະ ແກະນະ ຊູແມ່ຕູ້ກິນແດ່ນີ້ນະ ກິນບໍ່ເບິດດອກນະ. ເອົາ ແກະດູ. ແຕ່ເອື້ອຍກິນກໍຍັງຮ້າຍໄດ້ກິນນີ້ໄດ້. ເອົາ ແມ່ໃຫ້ເລືອກໝາກໄມ້ນະ ຊີ້ໃສ່ນີ້ແຫຼະ. ຜູ້ເພິ່ນບໍ່ມີແຂ້ວນະ ແຮງມັກກິນວ່າ ບໍ່ດອກ. ໄປທາງເຮືອນຍ່າພຸ້ນຈ້ະ ໄປຢູ່ທາງເຮືອນຍ່າພຸ້ນໄປ. ຢ່າ ລູກມານອນຢູ່ນີ້ເດີ ມາແລງກັນເດີ. ຍິນບໍ່? ວິວຕີ້ມານອນຢູ່ນີ້ເດີ ນອນນີ້ເດີ ມາແລງເດີ. ມາບໍ່? ມານອນບໍ່? ເອົາ ນອນເຝົ້າຢູ່ນີ້ ນອນຢູ່ນີ້ ແມ່ຕູ້ກໍນອນຢູ່ນີ້ນະ. ແມ່ຕູ້ກໍນອນຢູ່ນີ້ຄືກັນ. ໂອ້ຍ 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 ບໍ່ນອນກໍບໍ່ນອນ. ນອນເຮືອນຍ່າບໍ່? ນອນເຮືອນຍ່າ ນອນເຮືອນຍ່າເນາະ. ໂອ້ ນອນເຮືອນຍ່າພຸ້ນບາດ. ໄປປ້ອນຢູ່ເຮືອນຍ່າ ເນາະ. ໂອ້ ໃຫ້ແມ່ປ້ອນບໍ່? ເຈົ້າເຫັນບໍ່ ຕູ້ໃຫຍ່ມານະ ເຈົ້າໃຫ້ແມ່ປ້ອນບໍ່? ຮະ ໃຫ້ແມ່ປ້ອນບໍ່? ເຫັນບໍ່ຕູ້ໃຫຍ່? ໃຜອັນໃບຕົວເວົ້າໄດ້ອັນນັ້ນຊ່ຳນີ້ນະ ບໍ່ ໃຜໄດ້ຄຳໃຫຍ່ແທ້ນະ. ເບິ່ງ ເບິ່ງ ຫຍັບອອກລູກໄປ ເບິ່ງ ຫຍັບມານອກພີ້ ຫຍັບມານອກພີ້ໄປ ໝູ່ມາໄດ້ນະ. ໂຕມັນເຫ່ຍມາແຕ່ໃສເດ້. ເບິ່ງ ເບິ່ງ ຫຍັບມານອກພີ້ມາ ໝູ່ມາ ມາ ຫຍັບພີ້ມາ. ເບິ່ງ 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 ເບິ່ງ. ໝູ່ເລີ່ມມາແລ້ວ ຫຍັບມາພີ້. ໂອເຄ ໂອ້ຍເນາະ ສັດດຸແທ້ອັນນີ້. ຮາຍ ບໍ່ດອກ ຫຶ ມາກິນເບິດ ກົວປາກັນຫຼາຍໜຶ່ງ. ເອົາເມືອໄວ້ເດີ ແຄ່ອັນດຽວຍັງບໍ່ເບິດຊ້ຳ. ເອີ ໝາແມ່ກິນ ເທົ່າໃຫຍ່ເນາະ ໝາກະ ໂອ້ຍ ບໍ່ໃຫຍ່ໃດ ມັນຊ່ຳຄົນພຸ້ນ. ໄຂ້ກໍສັກຢາ ມັນຍັງສັກຢາ ຖ້າຂຶ້ນສັກຢາແລ້ວ ໄດ້ສະບາຍ ເປັນໄຂ້ແລ້ວບໍ່? ສ່ຳກັນກັບຄົນເດ້. ຄ່າສັກຢາວັກຊີນມັນເບິດຮອດລ້ານໜຶ່ງບໍ່? ເຂົາວັກຊີນ ຊີນລວມກໍສັກ ຊີນກາງລຳໄສ້ກໍສັກ. ເອີ ກາງລຳໄສ້ກໍສິບແປດ. ບໍ່ ເຈົ້າທຳໝັນນະບໍ່? ບໍ່ໄດ້ທຳ ມັນໄປ ຢູ່ໄປ ມັນກໍມາ. ມັນມາ ເຮົາທຳນາວ່າ ບໍ່ ລາວສັກວັກຊີນ. ເປີດຕູ້ຂຶ້ນແລ້ວບັດນີ້ພີ່ນ້ອງເອີຍ. ໂອ້ ຕູ້ກໍຂຶ້ນແລ້ວບັດນີ້ພີ່ນ້ອງເອີຍ. ແມ່ຕຸ້ຍກໍມາ. ເອີຍ ສະບາຍດີແມ່ຕຸ້ຍເດີ. ມານອນພີ້ບໍ່ເຈົ້ານະ? ມານອນພີ້ບໍ່? ເອີ ລະເຝົ້າກອງບຸນແດ່ເນາະ. ເອີ ແມ່ນແລ້ວ ຢູ່ນອກພຸ້ນເດ້ສາ ໃຜສານອນນະຕຸ້ຍ? ປ່ຽນກັນ ແມ່ນ້ອງນິວບໍ່? ແມ່ນແລ້ວ ເອີ ເນາະ ປ່ຽນເນາະ ນອນພຸ້ນແລ້ວ. ນ້ອງເຊີນັ້ນນອນນຳຫຼັງແມ່ຕຸ້ຍຄືນນີ້ ກະຄືນກະກ່ອນນັ້ນນະ ສອງຄົນກັບນ້ອງເຊີ ຕິ ເພິ່ນກໍນອນເດິກແທ້. ເອີ ລາວມາມື້ເວັນນີ້ກະອຸ້ມລາວເມືອໄດ້ວິນເນີ ລາວນອນຍັງບໍ່ຕື່ນ. ໂອ້ ໂອ້ ນອນໄດ້ບໍ່ວິດນີ້ເອີຍ ມື້ນີ້ລູກ? ຢ່ານອນບໍ່ໄດ້ດອກແມ່ວ່າ ນອນບໍ່ໄດ້ເລີຍ ເນາະ ນອນບໍ່ໄດ້ດອກ. ນອນໃສ່ປ້າອ່ອນພຸ້ນ. ແມ່ກໍບໍ່ໄດ້ເຕັ້ນເດ້ ແມ່ກໍບໍ່ໄດ້ຟ້ອນເດ້ ມື້ນອນເຮືອນປ້າອ້ວນ. ໂອ້ຍ ໂອ້ຍ ແມ່ເວົ້າຫຍອກຊື່ລູກ ແມ່ເວົ້າຫຍອກຊື່. ໃຫ້ ແກະໃຫ້ເອື້ອຍ ແກະໃຫ້ລູກ. ໄອ້ ບັກອັນຫຼາຍໜຶ່ງເນາະ ຊ່າງຂີ້ຖີ່ແທ້ອັນນີ້ບໍ່? ມັນໃຫ້ເຮົາກິນອັນນ້ອຍໆ ຫາໃຫ້ແມ່ຍ່າ ໃຫ້ແມ່ຕຸ້ຍກິນນຳແດ່ສະດຸ ຊ່ຳນີ້ນະ ມັນໃຫ້ເຮົາກິນ ກິນນີ້ກະມັນເທົ່າກັນນ້ອຍໆນີ້ ບໍ່ໄດ້ຖືກກັນໄດ້ກັບເອື້ອຍນະ ຫຍັງເພິ່ນກໍຕ້ອງໄດ້ຫຼາຍສະເໝີ ເນາະ ບໍ່ ລູກສາວຫຼ້າໂຮມວະ ບໍ່ ແມ່ນເດ້ ຄືໜ້າບູດແທ້ນີ້ ປ້າລຸງຮ້າຍແລ້ວ ນ້ອງບິວຕີ້ຕ້ອງເຮັດໜ້າບູດດີໆນີ້ບາດແຫຼະ ລູກ ໃຫ້ປ້າລຸງກິນແດ່ ກິນແດ່ລູກນະ ຂອງປ້າລຸງກິນແດ່ ແມ່ນາ ແມ່ນາ ຂອງປ້າລຸງແດ່ລູກ ປ້າລຸງຍັງກິນບໍ່? ນ້ອງບິວຕີ້ຊິສົ່ງໄປໃຫ້ກິນເດີຊະ ແມ່ນ ບິວຕີ້ຊິເອົາມັນໄປໃຫ້ກິນເດີຊະ ປ້າລຸງ ຈົກໄປສັ່ງອອກມາບາດ ຈົກຫຍັງອອກມາບາດ ເອົາຫຍັງເດ້ ປ້າລຸງບໍ່ນີ້ ມາໃຫ້ເອີ້ນໄດ້ໄໝ? ຊິເອົາຫຍັງເດ້ບາດນີ້ ອ້າງຫຍັງເດ້ບາດນີ້ ສະຕິກ ສະຕິກແມ່ຕູ້ເພິ່ນຝາກມາໃຫ້ເດ້ ແມ່ຕູ້ອັນ ແມ່ຕູ້ອັນ ໃຫ້ແມ່ຕຸ້ຍທາເບິ່ງດູ ສະຕິກເມືອງນອກເດ້ ສະຕິກອັນແມ່ຕູ້ເພິ່ນຝາກມາໃຫ້ນະ ເອີຍ ໄດ້ສະຕິກເມືອງນອກເດ້ ສະບາຍດີເບິ່ງແດ່ລູກ ສະບາຍດີ ເນາະ ງາມ ໂອ້ຍ ງາມ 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 ໄດ້ ຮະ ແມ່ນານີ້ເດີ ໄດ້ຈັກອັນ ບິວຕີ້ ໄດ້ຈັກອັນ ຈະໄດ້ຈັກອັນ ຂໍອັນນັ້ນ ອັນນັ້ນ ອັນນັ້ນ ອັນວ່າແມ່ໃຫຍ່ນະ ແມ່ໃຫຍ່ບໍ່ ຄືປ້າລຸງບໍ່ ແມ່ຕູ້ບໍ່ ແມ່ຕູ້ ແມ່ໃຫຍ່ ແມ່ໃຫຍ່ ແມ່ຕູ້ໃຈດີບໍ່ລູກບໍ່ ໂດຍ ໂດຍ ບອກໃຫ້ເພິ່ນເບິ່ງນຳແດ່ ບອກແມ່ຕູ້ເບິ່ງນຳຢູ່ຫາ ບອກແມ່ຕູ້ເບິ່ງແດ່ ແມ່ຕູ້ ແມ່ຕູ້ໃຈດີ ເບິ່ງຂອງນ້ອງບິວຕີ້ແດ່ ໃຫ້ມາທາໃຫ້ເບິ່ງດູຫາ ມາທາເບິ່ງດູ ບິວຕີ້ທາເປັນບໍ່ຫາ ທາເປັນບໍ່ຫາ ໃຫ້ມາທາໃຫ້ປ້າລຸງເບິ່ງດູ ສະບາຍດີ ສະບາຍດີແມ່ໃຫຍ່ ສະບາຍດີ ແມ່ຕູ້ໃຈດີ ເນາະ ພີ່ນ້ອງເນາະ ໄລ່ຫຍັງກະຍາກ ມັກຄືຫຍັງນີ້ສະຕິກນະ ແມ່ນ ຢາກງາມເນາະນາງເນາະ ຢາກງາມ ເອົາລະຊື້ມານີ້ ເອົາໄວ້ບໍ່ໄດ້ເຫິງ ຍາດກັນ ດຽວນີ້ແຫຼະ ມີລູກສາວ ແມ່ຕູ້ໃຈດີພາມາໃຫ້ແມ່ຕູ້ພ້ອມເດີ ມັນງາມເດີ ໂດຍ ສາທຸ ແມ່ເພິ່ນຝາກມາສອງສາມອັນ ແລ້ວກໍອີ່ຫຍັງເຄື່ອງຂອງຫຼານເພິ່ນ ເປັນປຶ້ມ ເປັນອັນນີ້ແຫຼະ ລະບາຍສີແຫຼະ ກະຕຸນກະຕິນນີ້ແຫຼະ ຂອງເດັກນ້ອຍ ຂອງເດັກນ້ອຍ ນະ ໂອ້ຍ ຍາດກັນຊິແມ່ນງ່າຍບໍ່? ພໍ່ເພິ່ນຈົນເອົາໄມ້ຕັດຕັດຄົນລະເຄິ່ງເລີຍປຶ້ມກະ ໃຜກໍບໍ່ຍອມ ເຈົ້າວ່າຍາກຊິແລ້ວກະຕູ້ໃຈດີກໍຝາກມາອີກ ລາວວ່າຊິຝາກມາອີກຢູ່ ລາວວ່າ ຊິຫາແມ່ນແລ້ວແມ່ຕູ້ ບໍ່ໃຫ້ຍາດກັນເດີ ລາວແມ່ຕູ້ຊິຝາກມາໃຫ້ອີກຢູ່ວ່າ ສະບາຍດີເພິ່ນແຫຼະ. ເອົາ ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ໂອເຄ ໂອເຄ ດຽວແມ່ອອກໄປເບິ່ງທາງນອກກ່ອນເດີ ເດີ ເພິ່ນເຮັດຫຍັງເດີ ດຽວແມ່ອອກໄປເບິ່ງທາງ ເພິ່ນເຮັດອີ່ຫຍັງແດ່ພຸ້ນ ໂອ້ຍ ສະບາຍດີ ສະບາຍດີເດີ ແມ່ນຕິ ເພິ່ນເຮັດອີ່ຫຍັງທາງນອກ ຮະ ກີ້ນີ້ຄືຕູ້ຫຶມຢູ່ ຄືງຽບບາດ ເອົ້າ ຍ້າຍບໍ່? ຍ້າຍແນ່ ປ້າ ພຸ້ນນະ ຊ້ຳຊິເຮັດ ເວົ້າໜາວໄດ້ຍິນຫຼັງແລ້ວປະ ຊ້ຳຊິເວົ້າ ນ້ອງເອີຍ ໂອ້ ໂທ້ ພີ່ນ້ອງເອີຍ ຄ່ຳມືດແລ້ວກໍຍັງບໍ່ຖອຍຢູ່ເນາະ ພີ່ນ້ອງເນາະ ທາງແມ່ຄົວເຮົາກໍ ທາງເຮືອນຄົວເຮົາ ພີ່ນ້ອງເນາະ ປ້າ ຍັງຕົ້ມເລືອດ ພີ່ນ້ອງເອີຍ ແລ້ວກະໄອ້ກະດູກໂຄຍງົວ ເພິ່ນຊິຕົ້ມໄວ້ເຮັດໃຫ້ເນື້ອເປື່ອຍແຫຼະ ພີ່ນ້ອງເອີຍ ແລ້ວກະຖົງເລືອດແດ່ເນາະ ພີ່ນ້ອງເນາະ ປ້າ ພີ່ນ້ອງເອີຍ ທາງພີ້ກະເນາະ ຄ່ຳມືດເປີດຕາແລ້ວ ພີ່ນ້ອງເອີຍ ເພິ່ນເປີດຕູ້ແລ້ວ ພີ່ນ້ອງເອີຍ ແມ່ນ້ອງວີກະຊິຂໍໂຈະຄລິບໄວ້ສ່ຳນີ້ກ່ອນເນາະ ພີ່ນ້ອງເນາະ ດຽວພົບພໍ້ນຳກັນຄລິບຕໍ່ໄປເດີເນາະ ພີ່ນ້ອງເນາະ ຄລິບນີ້ກະຂໍໂຕລາໄປແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີເບິດທຸກຜູ້ທຸກຄົນເດີ.